ຕອນເຊົ້າວັນທີ 4 ເມສາ 2025 ຜ່ານມານີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງປາກກະດິງ ພະແນກພາຍໃນແຂວງບໍລິຄຳໄຊ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງທ່ານ ສົມເພັດ ຄຳມະນີ ຫົວໜ້າພະແນກພາຍໃນແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານ ແກ້ວ ວົງທອງ ກົມມະແສງ ຮັກສາການເຈົ້າເມືອງປາກກະດິງ, ມີຫົວໜ້າຫ້ອງການພາຍໃນເຈັດເມືອງພາຍໃນແຂວງ ແລະ ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຫົວໜ້າຂະແໜງຄຸ້ມຄອງພົນລະເມືອງໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງພົນລະເມືອງ ແລະ ວຽກງານໂຄງການຈົດທະບຽນສະຖິຕິພົນລະເມືອງປະຈຳປີ 2024 ແລະ ທິດທາງແຜນການປີ 2025. ວຽກງານຄຸ້ມຄອງພົນລະເມືອງ ແລະ ໂຄງການຈົດທະບຽນສະຖິຕິພົນລະເມືອງ ເປັນການຈັດຕັ້ງຜັນຂະຫຍາຍແຜນຍຸດທະສາດວຽກຈົດທະບຽນສະຖິຕິພົນລະເມືອງ ປີ 2016 ຫາ 2025 ທີ່ລັດຖະບານໄດ້ຮັບຮອງໃນປີ 2017 ແນໃສ່ເພື່ອບັນລຸວິໄສທັດທີ່ວ່າ ຮອດປີ 2030 ພົນລະເມືອງລາວທຸກຄົນຕ້ອງໄດ້ຊົມໃຊ້ການບໍລິການຈົດທະບຽນ ແລະ ສະຖິຕິພົນລະເມືອງແບບອອນລາຍ ຫຼື ເອເລັກໂທນິກຢ່າງທົ່ວເຖິງ ແລະ ມີປະສິດທິພາບ. ເຊິ່ງເປັນການອຳນວຍຄວາມສະດວກໃຫ້ແກ່ການປະຕິບັດສິດ ແລະ ຜົນປະໂຫຍດຂອງພົນລະເມືອງ, ການສະໜັບສະໜູນການປົກຄອງທີ່ດີ ແລະ ການພັດທະນາແບບຍືນຍົງ, ໄດ້ຈົດທະບຽນແຕ່ງດອງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ ຈຳນວນ 27 ຄູ່, ໃນນີ້ເປັນຄົນສັນຊາດຫວຽດນາມ ຈຳນວນສີ່ຄູ່, ສັນຊາດຈີນ ຈຳນວນ 10 ຄູ່, ຄົນສັນຊາດອາເມລິກາ ຈຳນວນເຈັດຄູ່, ຄົນສັນຊາດອົດສະຕາລີ ຈຳນວນໜຶ່ງຄູ່, ຄົນສັນຊາດໄທ ຈຳນວນສາມຄູ່ ແລະ ຄົນສັນຊາດຝຣັ່ງເສດສອງຄູ່. ນອກນີ້ຍັງໄດ້ຄົ້ນຄວ້າຢັ້ງຢືນເອກະສານຄົນຕ່າງປະເທດຂໍດຳລົງຊີວິດຢູ່ລາວຢ່າງຖາວອນເຈັດສະບັບ. ນອກຈາກນີ້, ບັນດາຫ້ອງການທີ່ກ່ຽວຂ້ອງ, ຫົວໜ້າຫ້ອງການພາຍໃນບາງເມືອງໄດ້ຂຶ້ນປະກອບຄຳເຫັນ, ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ, ນຳສະເໜີໃຫ້ຄະນະປະທານໄດ້ຊ່ວຍຄົ້ນຄວ້າແກ້ໄຂ, ປະກອບໃສ່ທິດທາງແຜນການ ເພື່ອໃຫ້ບັນລຸຕາມລະດັບຄາດໝາຍທີ່ໄດ້ກຳນົດໄວ້. ໃນຕອນທ້າຍຂອງກອງປະຊຸມ, ຄະນະປະທານກໍໄດ້ມີຄຳເຫັນຊີ້ນຳໃຫ້ແຕ່ລະເມືອງຈົ່ງພ້ອມກັນເອົາໃຈໃສ່ໃນການດຳເນີນໂຄສະນາ ແລະ ປຸກລະດົມຊຸມຊົນໃນບ້ານເປົ້າໝາຍ ເພື່ອໃຫ້ຄວາມຮູ້ແກ່ປະຊາຊົນກ່ຽວກັບຄວາມສຳຄັນ ແລະ ຄຸນປະໂຫຍດຂອງການຈົດທະບຽນຄອບຄົວ, ພ້ອມທັງເຊີນຊວນປະຊາຊົນເຂົ້າມາໃຊ້ບໍລິການຢູ່ຫ້ອງການພາຍໃນເມືອງ ແລະ ສູນຈົດທະບຽນຕ່າງໆຂອງເມືອງ, ສຸມໃສ່ຈັດຕັ້ງແຜນການທີ່ໄດ້ພ້ອມກັນກຳນົດໃຫ້ມີຜົນສຳເລັດຕາມລະດັບຄາດໝາຍ.